ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ມື້ນີ້ກະຊິຫາກະເລີກແຕ່ວຽກກັນນະ ກະອາບນ້ຳອາບໃນບໍ່ທັນ ຝົນພີ່ນ້ອງເອີຍ ຝົນຕົກລັດທາງເນາະພີ່ນ້ອງເນາະ ວ່າຊິໄປງານວັນເກີດລູກຊາຍເດີພີ່ນ້ອງເດີ ໄປຊື້ເຄ້ກເປົ່າໃຫ້ລູກເນາະພີ່ນ້ອງເນາະ ໄປກັບສຸພາບເດີພີ່ນ້ອງ ໄປກັບນ້ອງຊາຍເປັນມືກ້ອງໃຫ້ເນາະພີ່ນ້ອງ ວັນເກີດນ້ອງເມກພີ່ນ້ອງ ໂອເຄ ແມ່ເຖົ້ານ້ອຍກະໂທຖາມແລ້ວ ບໍ່ມາບໍ່ວັນເກີດລູກ ໂອເຄພີ່ນ້ອງເອີຍ ໄປກັບສຸພາບນະພີ່ນ້ອງສອງຄົນ ໂອເຄ ໄປ ມາແຕ່ວຽກ ມາແຕ່ຂາຍຂອງ ສະບາຍດີເດີພີ່ນ້ອງ ແມ່ອະ ເງິນຄ່າແຮງ ໂອ້ຍ ເພິ່ນເອົາຫຍັງໃຫ້ອັນນີ້ ເອົາ ບໍ່ຕ້ອງຫຼາຍ ໃຫ້ພໍ່ 50 ເຈົ້າ 50 ເບີກບໍ່ໄດ້ຫຼາຍດອກ ໂອ້ຍ ລູກເອີຍ ເອົາ ພໍໄດ້ຊື້ເຄ້ກໃຫ້ລູກ ອີຫຍັງນີ້ໄປຝາກລູກ ຝາກພໍ່ເມກເດີ ອັນນີ້ເດີ ເຂົ້າຕົ້ມນີ້ ມັນມັກເລີຍ ເບິ່ງ ເອົາໃຫ້ພໍ່ເມກເດີ ເພິ່ນຊິເອົາຫຍັງ ງານວັນເກີດແມ່ເອີຍ ໂອ້ໂຫ ງານ ມາແຕ່ມາຂາຍຂອງເດີ ຂະໜົມນີ້ ພໍແລ້ວ ຢ້ານເຈົ້າຂາດທຶນນະ ອໍ ເອົາໄປໂລດ ເບິ່ງ ມັນຄ່ຳເລີຍເດີ ເຂົ້າຕົ້ມນີ້ ອາຫານ ພໍແລ້ວແມ່ ພໍແລ້ວ ພໍແລ້ວ ຖົງນີ້ ໂອເຄ ເພິ່ນກະໃຫ້ຫຼານເດີພີ່ນ້ອງ ເປັນເຂົ້າຕົ້ມ ແລ້ວກະຂະໜົມ ໄປຝາກຫຼານຊາຍເພິ່ນ ກັບນ້ອງຊາຍເດີພີ່ນ້ອງເດີ ມາເບິ່ງເຄ້ກກ່ອນ ເລືອກເຄ້ກກ່ອນ ເດັດ ດ້ວຍພາບ ນ້ອງເມກວ່າສີເຫຼືອງເລີຍວະ ຕົວໃດກໍໄດ້ເລີຍ ເຄ້ກຂອງຜູ້ຊາຍເດັກນ້ອຍນະ ນີ້ບໍ່ ຕົວໃດ ແລ້ວກໍມີສີເຫຼືອງງາມ ຕົວນີ້ບໍ່? ແມ່ນ ເປັນລົດ ມີລົດດຸດເນາະ ຕົວນີ້ ອັນເທົ່າໃດເອີຍ? 90 ສະຫຼັກຊື່ເດີ ນ້ອງເມກ ສະຫຼັກຊື່ເດີພີ່ນ້ອງ. ເຮັດແລ້ວມີລູກບໍ່? ຮ້ອຍເດີພີ່ນ້ອງເດີ 90 ພັນເດີພີ່ນ້ອງເດີ ສະບາຍດີພີ່ນ້ອງ ຫາຍໜ້າຫາຍຕາໄປດົນເນາະ ໄປເລີຍບໍ່? ຖາມເງິນທອນກ່ອນ ໄປແສນໜຶ່ງ ໄປ. ຄລິບນີ້ກໍຂໍພາກເອົາເດີພີ່ນ້ອງ ເພາະວ່າເຂົາເຈົ້າເປີດເພງດັງເນາະ ຕອນຢ້ານມັນຕິດລິຂະສິດນະພີ່ນ້ອງ. ຍ່າງມາເດີພີ່ນ້ອງ ປາກັນໜ້າກັບ ບໍ່ໄດ້ຮູ້ເລີຍວ່າໃຜມາແດ່ ໃຜມາແດ່ນະພີ່ນ້ອງເນາະ. ຄົບຊຸດເລີຍທີມງານ ທີມງານຢູທູບເບີເຮົາເນາະພີ່ນ້ອງເນາະ. ຕາເມກກໍດີໃຈວ່າຊັ້ນ ເຫັນພໍ່ມາເດີພີ່ນ້ອງເດີ. ຊື້ເຄ້ກກະປະມານ 100 ເນາະ ເອີຍ ບໍ່ແມ່ນ 100 ປາຍ 90 ພັນພີ່ນ້ອງເອີຍ. ພໍດີຄົບຮອບ 4 ປີເນາະ ນ້ອງເມກກັບພີ່ນ້ອງ ເຫັນພໍ່ມາດີໃຈວ່າຊັ້ນ. ປ້າມົນກໍຢູ່ເດີພີ່ນ້ອງເດີ ຄົບຊຸດເນາະ. ຕາເມກກໍຕັດຊົງຜົມໃໝ່ເດີພີ່ນ້ອງເດີ ຕັດຊົງຜົມໃໝ່ເນາະ. ໂອ້ ແມ່ເພິ່ນກໍພາໄປຕັດ ທີມງານຢູທູບເບີເຮົາພີ່ນ້ອງເອີຍ ຕາເມກ. ອັນນີ້ກໍບໍ່ຮູ້ເດີພີ່ນ້ອງເດີ ເຫັນພໍ່ວັນ ຄືວ່າຢູ່ປາກເຊ ມັນມາຮອດແລ້ວ ຕົກໃຈພີ່ນ້ອງເອີຍ. ປ້າມົນກໍຄືວ່າໄປໄທແລ້ວມາເນາະ. ໂອເຄເດີພີ່ນ້ອງ ສົງໄສມາງານວັນເກີດຫຼານເນາະ. ຈູດ. ກໍຂໍພາກເອົາເດີພີ່ນ້ອງເດີ ຕອນນີ້ມັນມີສຽງເພງເນາະ. ແລ້ວ ດີໃຈແລ້ວ ດີໃຈແລ້ວ. ດີໃຈ ນົບ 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 ນີ້ ນົບ ນົບ ກ້ອນນີ້ຍັງນົບເລີຍ ກ້ອນນີ້ຍັງນົບເລີຍ ມັນດີໃຈເວີຍ. ຈັບ ຈັບ ດຽວ. Happy birthday, happy birthday to you. ໃຜນີ້ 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 ໃຜນີ້? ຮູບເພິ່ນບໍ່ນະ? ຮູບເພິ່ນ. ວ່າມາຖ່າຍເອົາເຄ້ກ ຮູບເພິ່ນ. ເປົ່າ ເປົ່າດູ ເປົ່າດູ ບາດນີ້ ຮູບບັກເພງ. ເອົາ ຈົບແຫຼະ. ເອົາແຫຼະ ໄວແທ້ ໄວແທ້ບໍ່ ອັນນັ້ນບໍ່? ເອົາໃໝ່ ເອົາຕິລູກ. ເປົ່າ ເປົ່າ ເອົາໃໝ່ ເອົາໃໝ່ ເອົາໃໝ່ອີກຮອບ. ເອົາ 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 ເປົ່າດູ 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 ເປົ່າດູ. ເອົາແລ້ວ ເອົາ ຢາກໄດ້ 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 Happy birthday to you. Happy birthday, happy birthday. Happy birthday to you. ໃຫ້ບັກຫຼ້າເວົ້າເປັນໄວໆເດີ. ໃຫຍ່ສູງ ໃຫຍ່ສູງບັກຫຼ້າ. ເອົາ ເອົາ ເອົາລູກ ເປົ່າ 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 ເປົ່າ. ເອີ ເອົາ ເອົາຈານຮອງໃຫ້ເຈົ້າພາບໃຫ້ລູກເຂົາກັນ ແລ້ວກໍໄມ້ຄູ່ເດີ. ເດີ ປະກອບສ່ວນໃສ່ແມ່ເພິ່ນ 200,000 ພີ່ນ້ອງ ບໍ່ມີ. ເອີ ປະກອບສ່ວນບໍ່ນີ້? ປະກອບສ່ວນ ປາສອງໂຕເນາະ ປາສອງໂຕ. ພີ່ນ້ອງ ບາດນີ້ກໍມາຮອດເຮືອນເດີພີ່ນ້ອງເດີ ມາຮອດເຮືອນແລ້ວເນາະພີ່ນ້ອງເນາະ ອາບນ້ຳອາບໃນແລ້ວ ຮອດເຮືອນ ໄປລົດຄັນດຽວ ໄປກັບສຸພາບເດີພີ່ນ້ອງ ເປັນມືກ້ອງເນາະ ສຸພາບ ເພິ່ນກໍມາແຕ່ໄທປະມານທິດປາຍແລ້ວ ສຸພາບ ນ້ອງຊາຍ ພໍດີຄົບ 4 ປີພໍດີ ນ້ອງເມກກະເນາະພີ່ນ້ອງ ຄົບ 4 ປີພໍດີ ພຸ້ນແຫຼະ ມາຕອນມາກະຈົນເພິ່ນຫຼັບພຸ້ນແຫຼະພີ່ນ້ອງ ກະໜ້າກະຈັ່ງໄດ້ມາເນາະ ຄັນວ່າມາຕອນເພິ່ນຍັງຢູ່ເພິ່ນໄຫ້ເດ້ ໄຫ້ນຳກົ້ນນ້ອງເມກທຸກໆເທື່ອເນາະພີ່ນ້ອງ ທຸກໆເທື່ອ. ຄລິບນີ້ກໍຢາກອອກມາຂໍເວົ້າໜ້ອຍໜຶ່ງເດີພີ່ນ້ອງເດີ ກ່ຽວກັບຄລິບທີ່ການາໄປຖ່າຍວັນເກີດລູກຊາຍມື້ນີ້ແຫຼະ. ກໍຄືຊິຮູ້ເນາະວ່າການາໝາຍເຖິງຫຍັງເນາະພີ່ນ້ອງເນາະ. ບໍ່ຢາກໃຫ້ມີດາມົງດາມາເນາະພີ່ນ້ອງເນາະ ລະຫວ່າງເລື່ອງມັນກໍຈົບໄປດົນແລ້ວເນາະພີ່ນ້ອງເນາະ. ຖືວ່າການາກໍບໍ່ໄດ້ຄຽດໄດ້ຊັງໃຜເດີພີ່ນ້ອງ ເພິ່ນກໍມາທຳໜ້າທີ່ຂອງເນາະ ຫຼານ ການາກໍທຳໜ້າທີ່ຂອງພໍ່ນະ ແບບນີ້ນະພີ່ນ້ອງເອີຍ. ການາກໍບໍ່ຢາກໃຫ້ເວົ້າເນາະ ກໍຊິອອກມາເວົ້າໜ້ອຍໜຶ່ງຄືແນວນີ້ແຫຼະພີ່ນ້ອງເອີຍ. ເລື່ອງມັນກໍຈົບໄປດົນແລ້ວເນາະພີ່ນ້ອງເນາະ. ຖືວ່າເຮົາມາໂຟກັສແຕ່ສິ່ງດີໆເນາະພີ່ນ້ອງເນາະ. ອວຍພອນວັນເກີດລູກຊາຍ ນ້ອງເມກພີ່ນ້ອງ. ເອົ້າ ຄລິບນີ້ກໍຊິມາເວົ້າສ່ຳນີ້ແຫຼະພີ່ນ້ອງເອີຍ. ບໍ່ມີຫຍັງແລ້ວພີ່ນ້ອງເອີຍ. ຄລິບນີ້ກໍຂໍລາໄປກ່ອນເດີພີ່ນ້ອງເດີ. ຂອບຄຸນທຸກກຳລັງໃຈ ທຸກຄອມເມັນທີ່ເຂົ້າມາຄອມເມັນໃນຊ່ອງການາເດີພີ່ນ້ອງເດີ. ເອົາ ຂອບຄຸນທຸກໄລທຸກເມັນ ທຸກຄົນທີ່ເຂົ້າມາຮັບຊົມເດີພີ່ນ້ອງເດີ. ພົບພໍ້ກັນຄລິບໃໝ່ເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ.